າພົບກັບຂ້າພະເຈົ້າ ພິມພະດາ ນາວະລັດ ກັບລາຍການອາຫານເພື່ອສຸຂະພາບ. ມື້ນີ້ພິມພະດາມີໜຶ່ງເມນູມາແນະນຳສຳລັບຄົນທີ່ຮັກສາສຸຂະພາບ, ນັ້ນກໍຄືສະຫຼັດໂລປູອັດ. ກ່ອນທີ່ເຮົາຈະໄປພັນເນາະ, ເຮົາມາຮູ້ຈັກອຸປະກອນໃນການພັນຂອງເຮົາກັນເລີຍ. ໜຶ່ງ ສະຫຼັດ, ສອງ ປູອັດ. ປູອັດຂອງເຮົາຈະມີສອງສີເນາະ, ເປັນສີແດງ ແລະ ສີສົ້ມ, ສາມາດໃຊ້ໄດ້ສອງສີ. ສາມ ແຄຣອດ, ສີ່ ໝາກແຕງ, ຫ້າ ນັ້ນກໍຄືແຜ່ນພັນຂອງເຮົາເນາະ. ເຮົາໄປພັນກັນເລີຍ. ໜຶ່ງເນາະ, ເຮົາເອົາແຜ່ນພັນໄປຈຸ່ມນ້ຳ ແລ້ວມາວາງໄວ້ກັບຜັກສະຫຼັດມາລຽນໃສ່ຄົນລະເບື້ອງເນາະ, ທັບກັນສອງຮອບເນາະ ແລ້ວກໍເອົາແຄຣອດໃສ່ສອງອັນ, ໝາກແຕງໃສ່ອັນໜຶ່ງ, ເຮົາໃຊ້ປູອັດສີສົ້ມເນາະ ທັບລົງໄປເບື້ອງ. ຫຼັງຈາກນັ້ນໃຫ້ເອົາມືຈັບແຜ່ນພັນແລ້ວພັນລົງໄປເລີຍ. ພັນເນາະ, ກຳແໜ້ນໆເນາະ ໃຫ້ມັນແໜ້ນ ເພື່ອມັນຈະໄດ້ຢູ່. ພັນແໜ້ນເນາະ, ພັນໄປເລີຍ. ໄດ້ແລ້ວເນາະ, ມັນຈະເປັນແບບນີ້ເນາະ. ແລ້ວເຮົາມາຕັດເປັນສອງທ່ອນ, ຕັດເລີຍ. ແລ້ວກໍໄປຈັດໃສ່ຈານ, ເອົາໄປຈັດໃສ່ຈານເລີຍ. ອາຫານເພື່ອສຸຂະພາບຂອງພຸດພະດາກໍແລ້ວລະເນາະ, ສະຫຼັດໂລປູອັດ. ມາຮອດຕອນນີ້ ເວລາຂອງພຸດພະດາກໍໝົດແລ້ວ. ຂອບໃຈສະຖານທີ່ຖ່າຍທຳງາມໆ ນັ້ນກໍຄືບ້ານອາຈານອະນຸສອນ ສິລິສັກດາ ແລະ ຕາກ້ອງຄົນຫຼໍ່ຂອງເຮົາ ອ້າຍສອນ. ຕອນນີ້ພຸດພະດາກໍຂໍລາທ່ານຜູ້ຊົມໄປກ່ອນ. ຂໍຂອບໃຈ.